ກາບສະຫວັດດີ ຫຼືວ່າສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບກັບບ່າວແອ ຄົນບ້ານນອກຄືເກົ່າ. ມື້ນີ້ບ່າວແອຊິມາຣີວິວ ບ່າວແອຊິໄດ້ໄປແປງຝາຍພີ່ນ້ອງເອີຍ ເພາະວ່າມັນກໍຮອດລະດູການທຳການຜະລິດແລ້ວພີ່ນ້ອງ ທຳນາພີ່ນ້ອງເອີຍ. ຊິໄດ້ໄປແປງຝາຍລະບາຍນ້ຳເຂົ້ານາພີ່ນ້ອງ. ໄປໆ ພີ່ນ້ອງ ໄປເບິ່ງນຳກັນເດີພີ່ນ້ອງເດີ. ທີມງານເຮົາກໍໄດ້ເດີນທາງອອກໄປກ່ອນແລ້ວພີ່ນ້ອງ ພຸ້ນ ກຳລັງອອກເດີນທາງໄປເນາະພີ່ນ້ອງເນາະ ໄປບ່ອນຝາຍທີ່ວ່າບ່າວແອຊິແປງ ຊິເຮັດ ຊິສ້ອມແປງໃໝ່ ເພາະວ່າຝາຍມັນຫົກພີ່ນ້ອງ ຊິເປັ່ງນ້ຳເຂົ້ານາ ເຂົ້າໄຮ່ນາພີ່ນ້ອງ. ໄປເດີພີ່ນ້ອງ ໄປເບິ່ງນຳກັນເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ບ່າວແອຄົນບ້ານນອກແດ່ເດີພີ່ນ້ອງເດີ. ກຳລັງເດີນທາງໄປ ອັນນີ້ກໍຄືນາທີ່ວ່າບ່າວແອຈະເຮັດເນາະພີ່ນ້ອງເນາະ ເປັນນາໄທບ້ານເຂົາ ບ່າວແອເຊົ່າເອົາພີ່ນ້ອງ ເຊົ່າເຮັດເອົາພີ່ນ້ອງ ປັນເຂົ້າກັນພີ່ນ້ອງເອີຍ. ນີ້ແລ້ວ ນາໂຕນີ້ແລ້ວ ຫຼັງຈາກເອົານ້ຳເຂົ້າມາແລ້ວກໍຊິເລີ່ມໄຖ ໄຖບົ່ມພີ່ນ້ອງ ໄຖໄວ້ ແລ້ວກໍຈຶ່ງຊິຕົກກ້າ ເລີ່ມທຳການຜະລິດພີ່ນ້ອງ ດຳໄຮ່ໄຖນາ ເພາະວ່າມັນກໍຮອດຍາມທຳການຜະລິດແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຮ່ອງທີ່ວ່າແອຈະແປງ ຮ່ອງຝາຍພີ່ນ້ອງ ຮ່ອງເໝືອງ ຂຶ້ນໄປເທິງພຸ້ນພີ່ນ້ອງ ຊິໄດ້ແປງໃໝ່ເບິດນີ້ພີ່ນ້ອງ ມັນຖົມຫຼາຍແລ້ວພີ່ນ້ອງ. ກຳລັງເດີນທາງໄປພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງ ມາພໍ້ກັບຍາຍກອກຢາຄືເກົ່າ ເຈົ້າເດີມພີ່ນ້ອງເອີຍ. ແຕ່ນີ້ບໍ່? ແຕ່ນີ້ລະ ແມ່ຈະບອກໃຫ້ໄປເທິງຫັ້ນ ອັນນັ້ນກໍນຳຫຼັງ. ເອົາຕົວນີ້ກໍໄດ້ ຢູ່ໃນປາກມັນຫັ້ນ. ອັນນີ້ກໍຄືປາກຂອງຝາຍພີ່ນ້ອງ ບໍ່ໄດ້ກໍຈຶ່ງຊິຕັນ ມັນຊິເອົາທາງນີ້ກ່ອນ ໄປກ່ອນໂລດ ເພິ່ນຈະທາງຫັ້ນ ທາງຄົນລະເບື້ອງ ຂ້ອຍກັບປ້ານີ້ເອົາຂຶ້ນ. ສູ້ໆ ພີ່ນ້ອງ. ເມື່ອຍພີ່ນ້ອງ ເມື່ອຍ ສູ້ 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 ເອົາເດີ. ໃກ້ຊິແລ້ວແລ້ວເນາະພີ່ນ້ອງ ກໍຍັງບໍ່ຫຼາຍ ແຕ່ນີ້ລົງໄປພຸ້ນກໍໄດ້ຫຼາຍເຕີບແລ້ວພີ່ນ້ອງ. ທີມງານເກົ່າພີ່ນ້ອງ ທີມງານກອກຢາໃຫຍ່ພີ່ນ້ອງ. ເດເກົາຫວາ ລໍແລ້ວຊະພີ່ນ້ອງເອີຍ ຝົນຕົກກ່ອນພີ່ນ້ອງ ກໍເລີຍໄດ້ມາພັກຜ່ອນຢູ່ເຮືອນພີ່ນ້ອງ. ເຫັນບໍ່ ຝົນຕົກ ຝົນລິນ ນ້ຳໄຫຼ. ຄົນນີ້ກໍໄດ້ເນາະ. ຫຼັງຈາກທີ່ວ່າໄດ້ແປງຮ່ອງເໝືອງແລ້ວ ບໍ່ສຳເລັດເນາະພີ່ນ້ອງເນາະ ເພາະວ່າຝົນຕົກມາພີ່ນ້ອງ ກໍເລີຍໄດ້ພັກຜ່ອນ ກິນເຂົ້າກິນນ້ຳແລ້ວ ກໍເລີຍຊິໄດ້ອອກຕໍ່ພີ່ນ້ອງ. ຝົນຕົກກໍແຮງອີ່ຫຼີພີ່ນ້ອງເອີຍ ແຂ່ງຝົນມາພີ່ນ້ອງ. ແຕ່ວ່າບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ເພາະວ່າຊິໄດ້ອອກໄປທຳງານຕໍ່ ຕໍ່ແປງຕໍ່ເຮັດຕໍ່ພີ່ນ້ອງ ແປງຮ່ອງເໝືອງຮ່ອງຝາຍຕໍ່ພີ່ນ້ອງ. ກ່ອນອື່ນໝົດກໍຂໍຂອບອົກຂອບໃຈນຳພີ່ນ້ອງ FC ແຕ່ລະຄົນທີ່ວ່າຕິດຕາມ ແລະ ໃຫ້ກຳລັງໃຈບ່າວແອມາຕະຫຼອດພີ່ນ້ອງ ແລະ ກໍຂໍໃຫ້ FC ແຕ່ລະຄົນ ຢ່າລືມກົດໄລ້ ກົດແຊ ກົດ Subscribe ໃຫ້ບ່າວແອແດ່ເດີພີ່ນ້ອງເອີຍ ໃຫ້ບ່າວແອໄດ້ມີກຳລັງຈິດກຳລັງໃຈເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ແລ້ວກໍຂໍໃຫ້ພີ່ນ້ອງ FC ແຕ່ລະຄົນມີສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາແຕ່ລະຄົນເນາະພີ່ນ້ອງເນາະ. ຂໍຂອບໃຈເດີພີ່ນ້ອງເດີ ຂໍຂອບອົກຂອບໃຈຫຼາຍໆ.